ຮ້ອນເກົ່າແລ້ວ ຢ່າມັນມາເສຍກັນ. ທັງຊິມເລີຍກໍໄດ້ ທີມງານ ເວົ້າຈະໄດ້ຍິນສຽງເລີຍ ທັງຊິມເລີຍກໍໄດ້ ເວົ້າຈະຈິນຕະນາ ມື້ນີ້ ໄດ້ທີມງານແລ້ວບັດນີ້ ສາມທີມງານເດ້ ສາມທີມງານ ເຊທະມວກ ສະຫວັນ ເຊທະມວກ ວິລະ ໃສ່ກັນ ໄປ. ແບບເຂົາເຈົ້າຂີ່ຈະເຫັນບໍ່? ສະບາຍດີເນາະທຸກຄົນ ມື້ນີ້ກໍມາເຈີກັບຂ້ອຍອີກໜຶ່ງຄລິບ ເປັນ EP ທີ 3 ແລ້ວ ທີ່ເຮົາມາຕຶກໝາຍເຂື່ອນແບບນີ້ເນາະ ໄປຂີ່ເຮືອແບບນີ້ ເຮົາກໍຊິຂີ່ເຮືອເລາະຕຶກໄປຕາມແຄມໆ ໄປເລື້ອຍໆ ເລື້ອຍໆເນາະ ຈົນກວ່າຊິເລີ່ມມືດ ແລ້ວເຮົາກໍຈະກັບໄປແຄມເຮົາຄືນ. ຕອນນີ້ກໍບໍ່ຮູ້ຈັກໂມງ ແລ້ວກໍບໍ່ມີສັນຍານພ້ອມ ບໍ່ມີຫຍັງເບິດຢູ່ນີ້. ໄປຫາຕື່ມນະ ກະມາຈັກຄົນວະ ສອງ ສີ່ ຫົກ ແປດ ເຈັດ ເຈັດຄົນ. ມື້ນີ້ກະເຮົາມາກັນເຈັດຄົນ ແລ້ວກະແຕ່ລະຄົນກະຍ້າຍກັນໄປເນາະ ເພາະວ່າມີເວລາຕຶກບໍ່ຄ່ອຍຫຼາຍເນາະ ເພາະວ່າເຮົາກໍບໍ່ໄດ້ຕຽມຂອງກິນມາຫຼາຍ ມີແຕ່ຕົ້ມໝີ່ຫຼັກໆ ເຮົາກໍເລີຍຕ້ອງພະຍາຍາມຕຶກປາຂຶ້ນມາໃຫ້ໄດ້ຫຼາຍໜ້ອຍໜຶ່ງ ເພາະວ່າມື້ແລງເຮົາຊິເຮັດຈິ້ມຈຸ່ມ ຈຸ່ມປາກິນກັບວາຊາບິເນາະມື້ນີ້. ມາເບິ່ງວ່າເຮົາຊິໄດ້ຜົນງານຕື່ມບໍ່. ໄປ ໃຫ້ເບິ່ງເລີຍເນາະ. ອູ້ ແມ່ງເອີຍ ບຸກຊ້ຳ ເຮີ້ຍ. ອ້າວ ລືມບັນທຶກ ຄິດວ່າກົດບັນທຶກລະ. ເປັນກັດເປັນກົບຢາງສາຍກົ້ນຂອງຄ້າຍນຳໂຊກເນາະ. ເປັນກັດໃຫຍ່ເຕີບເດ້ ສ່ຳນີ້ກະເນາະ ແຂນ. ຫຼຸດສາມສີ່ໂຕ. ໂອ້ຍ ນະ ກີ້ນີ້ຫຼຸດໄປສອງໂຕແລ້ວ ໜ້າຈະເປັນປາໝູ່ ເພາະວ່າກີ້ນີ້ຫາໂຕໃຫຍ່ ມັນຫາກະກັດ ແຕ່ວ່າຊິດບໍ່ຕິດເນາະ ໜ້າຈະເປັນປາໝູ່. ດຽວເຮົາຊິລອງດຶກເບິ່ງ ເພາະວ່າກີ້ນີ້ກັດຫຼຸດ ກັດຫຼຸດ ຊິດຂຶ້ນມາຮອດບົກ ຊິດຂຶ້ນຮອດຝັ່ງ ສອງໂຕແລ້ວຍັງກັດຢູ່ ສະແດງວ່າຕ້ອງເປັນປາໝູ່ລະ. ເນາະທຸກຄົນ ເປັນຄືເຮົາຄິດອີ່ຫຼີ ມັນເປັນປາໝູ່ ແບບປາຄໍ່ມັນກຳລັງຈັບຄູ່ກັນ ຫຼືຈັ່ງໃດບໍ່ຮູ້ ຫຼືປາຕີ້ສະວິງກິ້ງ ອີ່ຫຍັງສັກຢ່າງ ເປັນປາໝູ່. ດຽວຍັງມີອີກຢູ່ເນາະ ມາເບິ່ງຜົນງານຕໍ່ໄປເນາະ ວ່າຊິໄດ້ອີກບໍ່. ແຕ່ວ່າໄຊກະບໍ່ໃຫຍ່ປານໃດເນາະ ພໍໃຊ້ໄດ້ ໂອເຄເລີຍແຫຼະ ແຕ່ວ່າເຮົາຢາກຫາຕົວທີ່ແບບໄຊໂລເຄິ່ງຂຶ້ນໄປ ຕາມຫາໄຊ 2 ໂລ. ຂໍປະກອບເບັດກັນເນາະ ເນາະ ຍັງໃຊ້ໄດ້ຢູ່ ຫຼາຍງານເຕີບ. ໄປ ຫຼຸດ ຫາຍ ຕິດຕໍໄມ້ ຕໍໄມ້ຫຼາຍ. ໂອ້ຍ ປາຫຼາຍແທ້. ເນາະທຸກຄົນ ກີ້ນີ້ຂ້ອຍຂຶ້ນມາຕີເທິງຝັ່ງນີ້ ເພາະວ່າໄຊໂຕນີ້ໃຫຍ່ເດ້ ຂໍ້ແຂນ ແຂນເນາະ ເພາະວ່າຕໍໄມ້ມັນຫຼາຍ ມັນຊິຫຼຸດ. ດຽວເຮົາໄປເບິ່ງເນາະວ່າຊິຍັງບໍ່. ດຽວເຮົາເບິ່ງຕໍ່ເນາະວ່າມັນຊິຍັງບໍ່ ແຕ່ຂ້ອຍຄິດວ່າມັນຕ້ອງຍັງແຫຼະ. ມັນຄາເນາະ ເສຍດາຍເດ້. ນີ້ເນາະທຸກຄົນ ໃສ່ເປັນສີບົວ ເພາະວ່າສີຟ້າທີ່ນີ້ມັນໄປຕິດກັບຕໍໄມ້ ມັນເປັນປ່າໝູ່. ດຽວມາເບິ່ງເນາະວ່າມັນຊິຍັງເຫຼືອຫຼາຍສ່ຳໃດ. ໄປເບິ່ງກັນເລີຍ. ເມື່ອກີ້ມັນອາດຈະມາກິນລູກກຸ້ງເນາະ ເພາະວ່າຂ້ອຍເຫັນລູກກຸ້ງຢູ່ຫຼາຍ ມັນອາດຈະມາກິນກຸ້ງນ້ອຍ. ດຽວເຮົາຍ້າຍໄປໝາຍອື່ນກັນ ເພາະວ່າຂ້ອຍລຸຍລົງໄປແລ້ວກີ້ນີ້ ມັນຄືຊິໜີໄປເບິດ ຖ້າມັນຍ່າງໄດ້ ເຖິງຍ່າງ. ໂອ້ຍ ນ້ຳເຂົ້າຊ້ຳ ໄປ ດຽວເຮົາໄປເບິ່ງບ່ອນ. ຮຽບຮ້ອຍແລ້ວທຸກຄົນ. ບໍ່ລອດເນາະ ໂລເນາະໂຕນີ້. ແປັບໜຶ່ງ ເອົາປາມາໂຊໃຫ້ເບິ່ງ. ກິບເປີຢູ່ໃນ ໂອ້ ເຊັດ ເຊັດ ບໍ່ໄດ້ ມານີ້. ກິບເປີບໍ່ຕ້ອງຊັກ. ໂອ້ ຄັກຫຼາຍເນາະທຸກຄົນ ໃສ່ໂລ ກັດເປັນກົບນຳໂຊກສາຍກົ້ນເນາະໂຕນີ້. ມາ ດຽວເບິ່ງຜົນງານຕໍ່ໄປກັນເນາະ. ເນາະ ເຕັມປາກເຕັມຄຳ. ໄຊບໍ່ໃຫຍ່ເນາະ ສ່ຳ 2 ນິ້ວຂຶ້ນ 3 ນິ້ວ ປະມານນັ້ນ ເກືອບ 3 ນິ້ວ. ເນີ້ຍ ກັດເປັນກົບນຳໂຊກເຮົາຄືເກົ່າເນາະ ໂຕດຽວເໝົາທຸກງານ. ນ້ອຍ ເອົາແມ ມາເດີ ມາເດີ ພີ່ນ້ອງເດີ ເນັ້ນໆ ເນື້ອເນັ້ນ ໆ ມາອີກແລ້ວ ມາອີກແລ້ວ ສຸດຍອດ ສຸດຍອດ ກິນແບບທຳມະຊາດ ຊາດໃຫ້ມັນແຫ້ງໂພດເລີຍ ນີ້ມີຢູ່ ວາຊາບິ ຕ້ອງຢ້ານນະ ໄປເອົານ້ຳປາອີກ ຊ່ວງໜຶ່ງຄັກແລ້ວ ນີ້ໆ ໂອ້ ຫົວມັນຫາ ຫົວ ໂອ້ ຫົວມັນຄືບໍ່ຕົ້ມເລີຍ ເອົາ ຢ່າປາກດັງເດ້ ຖ່າຍວິດີໂອຢູ່ ໂອ້ຍ ອີນັ້ນອີນີ້ງາມ ເສຍສຸຂະພາບ ເສຍສຸຂະພາບເລີຍ ມີອາຍຸໄດ້ຢູ່ 27 28 ປີ ໂອ້ຍ ສະແດງຄວາມ ຍັງນິດມີສະແວມຢູ່ນີ້ ຈະປາບໄດ້ນີ້ໄປມັນຊິງ່າຍ ຕົງນີ້ບໍ່ ຕົງນີ້ບໍ່ ລ້າງອອກ ເອົາອັນນັ້ນໄປແກັດ ແກັດເອົາໄປລ້າງເລີຍແອມ ດຶກ ແກັດ ຖັງແກັດ ເອົາອີກແລ້ວໃດ ເອົານີ້ ເອົານີ້ ເອົາດູເຢຍ ຈ້າງໃສ່ນ້ຳ ທີມງານເຊດທະມ່ວງເພິ່ນ ເລີ່ມບໍ່ ທີມງານເຊດທະມ່ວງ ໄດ້ສູດບັກວິນບໍ່ຈັກ ບໍ່ຕຶກກໍໄດ້ກິນແລ້ວວະ ກິນຈຸກ ກິນຈຸກ ຕາຍ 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 ອໍ ຄວັນມາອີກບໍ່ຫະ ຕາຍ ເອີຍ